ໂຮງໝໍເມືອງວັງວຽງ ເອົາໃຈໃສ່ວຽກງານສຸຂະພາບຈະເລີນພັນ ໂດຍເນັ້ນໃສ່ການໃຫ້ຄຳປຶກສາ. ພ້ອມນັ້ນຍັງໄດ້ເອົາໃຈໃສ່ຕາມນະໂຍບາຍ ເພື່ອໃຫ້ກຸ່ມເປົ້າໝາຍສາມາດເຂົ້າເຖິງການບໍລິການດ້ານສຸຂະພາບ. ສິ່ງທີ່ສຳຄັນກໍຄືໃຫ້ເດັກເກີດລອດ, ແມ່ປອດໄພ. ທ່ານນາງ ຄຳພັນ ໄຊຍະວົງ ຮອງຜູ້ອຳນວຍການໂຮງໝໍເມືອງວັງວຽງ ແຂວງວຽງຈັນ ໃຫ້ສຳພາດຕໍ່ສື່ຈາກສູນກາງເມື່ອບໍ່ດົນຜ່ານມາວ່າ. ຄືວ່າໂຮງໝໍເມືອງວັງວຽງ ສາຍກວ້າງກໍຂຶ້ນກັບເມືອງເນາະ, ສາຍຕັ້ງກໍຂຶ້ນກັບພະແນກສາທາລະນະສຸກແຂວງວຽງຈັນ. ໂຮງໝໍພວກເຮົາມີຢູ່ 30 ຕຽງ ແລ້ວກະການບໍລິການນີ້ແມ່ນບໍລິການພະຍາດທົ່ວໄປ ເປັນປະເພດ ກ ນະ ສາມາດຜ່າຕັດໄດ້ ໂຮງໝໍພວກເຮົານະ ຜ່າຕັດພະຍາດທົ່ວໄປໄດ້ ແຕ່ວ່າພະຍາດລົງເລິກສາຂາຈະບໍ່ໄດ້ ພວກເຮົາກໍໄດ້ສົ່ງຕໍ່. ເຊິ່ງວ່າໂຮງໝໍພວກເຮົາກໍໄດ້ມີການບໍລິການວຽກງານ 5 ດີ 1 ພໍໃຈ ຮັບຕ້ອນດີເນາະ ແລ້ວກະສະດວກດີ ສະອາດດີ ແລ້ວກະບົ່ງມະຕິຊັດເຈນດີ ແລະ ປິ່ນປົວດີ ເປັນນະໂຍບາຍຂອງກະຊວງສາທາລະນະສຸກວາງອອກ. ນອກຈາກວ່າວຽກການບໍລິການພະຍາດທົ່ວໄປແລ້ວ ແລ້ວພວກເຮົາກໍຍັງແມ່ນເນັ້ນໜັກໃສ່ວຽກງານແມ່ ແລະ ເດັກ ເຊິ່ງວ່າວຽກງານແມ່ ແລະ ເດັກກໍແມ່ນວຽກງານໄວຈະເລີນພັນ ສຸຂະພາບເດັກນ້ອຍ. ຢູ່ໂຮງໝໍເຮົານີ້ກໍບໍລິການຫ້າມື້ເນາະ ສຳລັບພໍ່ແມ່ ແລະ ເດັກພວກເຮົາໄດ້ເປີດຫັ້ນນະ. ວັນຈັນ ວັນອັງຄານກໍແມ່ນເປີດບໍລິການຝາກທ້ອງ ແລ້ວກໍໃຫ້ຄຳປຶກສາແມ່ມານ ແລ້ວກໍວັນອັງຄານ ວັນຈັນ ວັນອັງຄານເນາະ ວັນພຸດກໍແມ່ນສັກຢາເດັກນ້ອຍ ວັນພະຫັດກໍບໍລິການຝາກທ້ອງຄືກັນເນາະ ກັບໃຫ້ຄຳປຶກສາແມ່ມານຄືກັນ ວັນພະຫັດນະ. ສ່ວນວັນສຸກກໍແມ່ນວາງແຜນຄອບຄົວ. ເຊິ່ງວ່າການຈັດຕັ້ງປະຕິບັດວຽກງານແມ່ ແລະ ເດັກຢູ່ໂຮງໝໍເຮົານີ້ ພວກເຮົາກໍໄດ້ເນັ້ນໜັກໃສ່ວຽກງານໃຫ້ຄຳປຶກສານະ ປຶກສາກ່ຽວກັບການປະຕິບັດໂຕ ເວລາຖືພາ ກ່ອນການຖືພາຕ່າງໆ ແລ້ວກໍໃຫ້ຄຳປຶກສາກ່ອນການແຕ່ງງານ ວ່າທຸກຄົນທີ່ຈະແຕ່ງງານ ພວກເຮົາກໍໄດ້ມີການຈັດກອງປະຊຸມເນາະ ກອງປະຊຸມຄືຢູ່ໃນແຕ່ລະເຂດຂອງບ້ານຂອງເມືອງຫັ້ນນະ ພວກເຮົາກໍໄດ້ໃຫ້ທາງບ້ານໃຫ້ຄວາມສະໜັບສະໜູນທຸກຄູ່ທີ່ຈະແຕ່ງງານໃຫ້ມາຮັບຄຳປຶກສາຈາກໂຮງໝໍພວກເຮົາ. ຫຼັງຈາກທີ່ວ່າຮັບຄຳປຶກສາແລ້ວ ຈະຄ່ອຍໄດ້ອອກໃບທະບຽນແຕ່ງງານ. ບາດນີ້ຫຼັງຈາກວ່າຖືພາ ຖືພາກໍຕ້ອງມີການວາງແຜນກ່ອນວ່າຈະຖືພາ ແລ້ວກໍຈະຕ້ອງກຽມຫຍັງແດ່ ແລ້ວກໍສັກຢາຫຍັງແດ່ ແລ້ວກໍກວດຄັດກອງກ່ຽວກັບສາມພະຍາດຕົ້ນຕໍ ກໍແມ່ນການປ້ອງກັນພະຍາດຈາກແມ່ສູ່ລູກ. ອັນທີໜຶ່ງກໍແມ່ນພະຍາດໂລກເອດເນາະ, ອັນທີສອງແມ່ນເຮປາໄຕຕິດບີ, ອັນທີສາມລະແມ່ນພະຍາດຊິຟີລິດ. ເຊິ່ງວ່າທາງໂຄງການເທື່ອລະກ້າວເພິ່ນກໍສະໜັບສະໜູນກ່ຽວກັບນ້ຳຢາ ແລ້ວກໍຢາປິ່ນປົວ ທີ່ວ່າຖ້າພວກເຮົາກວດພົບ ກໍມີການສັກຢາປິ່ນປົວ. ຢູ່ໃນຫ້ອງແມ່ ແລະ ເດັກນີ້ ທຸກຄັ້ງທີ່ວ່າມີການມາຝາກທ້ອງຫັ້ນນະ ພວກເຮົາກໍຈະໄດ້ມີການໃຫ້ຄຳແນະນຳຄວາມຮູ້ກ່ຽວກັບການກະກຽມກ່ອນເກີດຫັ້ນນະ ຄືແນວໃດ. ຕົວຢ່າງວ່າຖືພາຈັກເດືອນແລ້ວ ຈະຕ້ອງໄດ້ກວດຫຍັງແດ່ ຕ້ອງໄດ້ກຽມຫຍັງແດ່ ແລ້ວກໍຊິມາເກີດເດ້ ຕ້ອງໄດ້ກຽມຫຍັງແດ່ ເພື່ອຄວາມສະດວກ ເວລາທີ່ວ່າມາຮອດໂຮງໝໍແລ້ວ ຈະຕ້ອງມີເອກະສານຄົບຖ້ວນ ຕ້ອງມີເຄື່ອງອັນໃດຕ່າງໆຄົບຖ້ວນໃນການບໍລິການການເກີດຂອງພວກເຮົາຫັ້ນນະ. ຫຼັງຈາກເກີດແລ້ວກໍຍັງມີການຕິດຕາມອີກ ຫຼັງເກີດຢູ່ໂຮງໝໍ ແລ້ວກໍຫຼັງເກີດຢູ່ບ້ານ ເຊິ່ງວ່າໄດ້ຮັບການສະໜັບສະໜູນຈາກໂຄງການລາວ 035 ຂອງໂຄງການລັກຊຳເບີກ ທີ່ວ່າພວກເຮົາຕ້ອງໄດ້ໄປຕິດຕາມຢູ່ບ້ານ ຫຼັງອອກໄປບ້ານແລ້ວໄດ້ອາທິດໜຶ່ງບໍ່ 2 ອາທິດ ວ່າໄປເບິ່ງເຂົາເຈົ້າຢູ່ກຳຄືແນວໃດເນາະ ແລ້ວກໍການກິນອາຫານໄດ້ຖືກບໍ່ ການປະຕິບັດໃຫ້ຄວາມຮັກສາລູກຫັ້ນນະ ໃຫ້ນົມລູກ ນົມແມ່ຄືແນວໃດ. ກະຜົນດີຂອງການມາຝາກທ້ອງນີ້ ກະຈະເຮັດໃຫ້ແມ່ຍິງທຸກຄົນຫັ້ນນະ ມີຄວາມຮູ້ໃນການຕຽມໂຕ ຕຽມຮ່າງກາຍ ວ່າຈະຕ້ອງເອົາ ກ່ອນທີ່ຈະເອົາລູກຫັ້ນນະ ຈະຕ້ອງຕຽມຮ່າງກາຍຄືແນວໃດ ຕຽມຈິດໃຈ ແລ້ວກໍຕຽມດ້ານເສດຖະກິດຄືແນວໃດ ແລະ ມີຄວາມພ້ອມໃນການທີ່ຈະເອົາລູກແທ້ໆນະ. ກໍຝາກເຖິງພໍ່ແມ່ປະຊາຊົນເນາະ ຜູ້ຢູ່ໃກ້ ແລະ ຢູ່ໄກ ອາດຢູ່ໃນເມືອງ ຫຼືວ່າຢູ່ເມືອງອື່ນທີ່ມາຢູ່ວັງວຽງກໍໄດ້ ທີ່ວ່າໄດ້ຮັບຮູ້ຂໍ້ມູນຂ່າວສານນີ້ແລ້ວ ກໍແມ່ນ ຖ້າວ່າພວກທ່ານມີຄວາມພ້ອມທີ່ຈະສ້າງຄອບຄົວ ຫຼືວ່າຈະເອົາລູກຫັ້ນນະ ກໍຢາກໃຫ້ເຂົ້າມາໂຮງໝໍ ເພື່ອວ່າຈະໄດ້ຮັບຄຳແນະນຳ ແລ້ວກໍຄວາມຮູ້ຕ່າງໆໃນການປະຕິບັດຕົວເອງ ເພື່ອວ່າແມ່ຈະໄດ້ສຸຂະພາບດີ ແລ້ວລູກກໍເກີດມີຄວາມປອດໄພ ແລ້ວກໍສຸຂະພາບແຂງແຮງ. ສຳລັບການເຄື່ອນໄຫວຂອງສື່ມວນຊົນໃນຄັ້ງດັ່ງກ່າວ ນຳໂດຍສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ ເຊິ່ງໄດ້ຮັບການສະໜັບສະໜູນຈາກອົງການສະຫະປະຊາຊາດ ກອງທຶນເພື່ອການພັດທະນາປະຈຳລາວ.